ມື້ນີ້ພາພີ່ນ້ອງມາລົງຢູ່ຫ້ວຍຢູ່ຮ່ອງ ມາຫາໜໍ່ໄມ້ໄປແກງເນາະ. ຫຼັງຈາກທີ່ຝົນຕົກ ໜໍ່ໄມ້ມັນກໍຊິເລີ່ມອອກເດ້ພີ່ນ້ອງເນາະ. ມັນຖືກຝົນປຶບ ມັນກໍຊິອອກປັບເລີຍພີ່ນ້ອງ. ຢູ່ບ້ານເຮົາມັນກໍແບບນີ້ແຫຼະພີ່ນ້ອງ ຫາກິນແບບວ່າຕາມທຳມະຊາດ ຕາມຫ້ວຍຕາມຮ່ອງໄປຊີ້ແຫຼະ ກໍບໍ່ມີຫຍັງຫຼາຍເນາະ. ດີແຕ່ແບບວ່າຊ່ວງທີ່ແບບວ່າຍາມຝົນນີ້ ຂອງຢູ່ຂອງກິນນີ້ສະຫຼາຍແດ່ເນາະ. ຖ້າເກີດວ່າຍາມແລ້ງ ແລ້ງໆ ແບບຊີ້ ມັນກະຫາກິນກະຊິຍາກແດ່ພີ່ນ້ອງເນາະ. ຖ້າເກີດວ່າຍາມຝົນນີ້ ໜໍ່ໄມ້ໜໍ່ຕອກ ໂນ່ນນີ້ນັ້ນ ມັນກະຊິໄດ້ອອກມາໃຫ້ເຮົາກິນແບບຊີ້ນະ. ວິຖີຊີວິດຂອງຄົນຕາມບ້ານນອກມັນກະປະມານນີ້ແຫຼະພີ່ນ້ອງ ກະບໍ່ມີຫຍັງຫຼາຍເນາະ ຫາກິນຕາມທຳມະຊາດນີ້ແຫຼະນີ້ ພໍໄດ້ຢູ່ໄດ້ກິນຢູ່ໃນສະໄໝນີ້ຫັ້ນນະ. ເມື່ອກ່ອນນີ້ ໂອ້ ຂອງຢູ່ຂອງກິນຕາມທຳມະຊາດນີ້ຫຼາຍໆ ເດ້ ແຕ່ປັດຈຸບັນນີ້ມັນກະມີຢູ່ ແຕ່ວ່າມັນກະບໍ່ຫຼາຍຄືເມື່ອກ່ອນເນາະ ເພາະວ່າຍຸກສະໄໝມັນກະປ່ຽນໄປເລື້ອຍໆ ພີ່ນ້ອງ. ຍຸກນີ້ມັນກະຍຸກເງິນນະເນາະ ຫຼາຍຄົນກະຫາໄປຂາຍໄປຫຍັງແບບຊີ້ນະ. ມັນກະບາງສິ່ງບາງຢ່າງມັນກະສູນພັນ ບາງສິ່ງບາງຢ່າງມັນກະຫາຍໄປຕາມການເວລາແຫຼະພີ່ນ້ອງເນາະ. ນີ້ແຫຼະ ປະມານນີ້ແຫຼະ ຊີວິດຂອງຄົນບ້ານນອກກະບໍ່ມີຫຍັງຫຼາຍພີ່ນ້ອງ. ນີ້ ຫາໜໍ່ໄມ້ໄປແກງ ເຖິງຍາມແກງໜໍ່ໄມ້ກະເນາະ ໜໍ່ໄມ້ແບບວ່າສົດໆ ໜໍ່ໄມ້ທຳມະຊາດນີ້ ມັນກະຊິມີລົດຊາດແຊບກວ່າແບບໜໍ່ໄມ້ທີ່ມັນຄ້າງຄືນແບບຊີ້ນະ. ເວລາເຮົາຢາກ ເວລາເຮົາແບບວ່າຢາກແກງ ເຮົາກະລົງມາຫາເອົາແຖວຫ້ວຍແຖວຮ່ອງແບບຊີ້ນະ ມັນກະພໍໄດ້ຢູ່ໄດ້ກິນຢູ່ພີ່ນ້ອງ. ວິຖີຊີວິດຂອງຄົນບ້ານເຮົາກະປະມານນີ້ແຫຼະ.